ມາ ສະບາຍດີ ສະບາຍດີອ້າຍນ້ອງຊາວ PCP ລາວເບິດທຸກຄົນເນາະ. ມື້ນີ້ຊິມາເຮັດຄລິບຣີວິວເນາະ ໃຫ້ລູກຄ້າທາງຫົວພັນ ໄລຍະຍິງກະປະມານ 30 ປາຍແມັດນີ້ແຫຼະເນາະ. ໂຕນີ້ເປັນຄອນໂດເດີ ລາຄາແມ່ນ 7,500,000 ເນາະ ໂຕນີ້ເນາະ 7,500,000 ເປັນກ້ອງ BSA. ດຽວມາເບິ່ງກັນເລີຍເນາະ ວ່າກຸ່ມຊິດີປະມານເທົ່າໃດເນາະ. ເນາະ ທຸກຄົນຄືຊິເຫັນແລ້ວແຫຼະ ເຮົາຊິຍິງຢູ່ປະມານຫ້ານັດເດີ. ນະ ເນາະ ນັດສຸດທ້າຍເດີ ໄລຍະປະມານ 32 33 ແມັດນີ້ແຫຼະເນາະ. ເນາະ ຖືວ່າໄດ້ຕາມຜົນເລີຍເນາະ 30 ປາຍແມັດ ຫົວປົກມືປິດໄດ້ເນາະ ຕາມທີ່ເຮົາຮັບປະກັນໃຫ້ເລີຍເນາະ. ນີ້ເດີ ເປັນປືນຄອນໂດເນາະ ໂຕນີ້ເປັນຄອນໂດເດີ ໂຕນີ້ເດີເນາະ ຄອນໂດເນາະ. ເປັນຖັງອາລູເນາະ ໂຕນີ້ເປັນ 0.3 ເນາະ ແຕ່ທີ່ເພິ່ນສັ່ງ 0.4 ດຽວເຮົາຊິໄປປ່ຽນໃຫ້ເພິ່ນເນາະ. ວາວເນາະ ເຮົາອັບເກຣດໃຫ້ແລ້ວ ປ່ຽນເປັນແຫວນໂມບິອາເນາະ. ແລ້ວຊິມລູກຢາງເປັນຄາສໄນລອນເນາະ. ກ້ອງເປັນກ້ອງ BSA ເດີ ໂຕນີ້ເດີ. ຄັນຜູ້ໃດເອົາກ້ອງດິສຄັຟເວີຣີ ແລ້ວລາຄາແມ່ນ 6 ລ້ານປາຍເນາະ 6,500,000 ເນາະ. ໂຕນີ້ອ້າຍເພິ່ນເອົາເປັນກ້ອງ BSA ໄດ້ຕື່ມອີກລ້ານໜຶ່ງເນາະ. ລຳ 35 ເຊັນເດີ ໂຕນີ້ເດີ. ເກັບສຽງເປັນເກັບສຽງບູສແນວຫົກຫ້ອງເນາະ ໂຕນີ້ ເປັນງານຄອນໂດເນາະ ງ່າຍຂຶ້ນພູ ກະທັດຮັດ ສັ້ນ ແລ້ວກະເບົາເນາະ ໂຕນີ້ເນາະ. ຍິງນົກກິນບັກໄຮນີ້ ຖືວ່າສຸດຍອດເລີຍໂຕນີ້ເນາະ. ດຽວຊິຈັດສົ່ງໃຫ້ອ້າຍເພິ່ນຢູ່ທາງຫົວພັນເລີຍເດີ. ຖືວ່ານ້ອງຕັ້ງກ້ອງອີ່ຫຍັງໃຫ້ລຽບຮ້ອຍລະເນາະ ໂຕນີ້ເນາະ. ແລ້ວກະຊິມາແຈ້ງລູກຄ້າທັງເກົ່າ ແລ້ວກະໃໝ່ທີ່ຫາກະເຂົ້າມາເບິ່ງຄລິບເນາະ. ທີ່ເຮົາໄດ້ເວົ້າລົງໄປປະມານຄລິບກ່ອນເນາະ ວ່າຮ້ານເຮົາມີເກັບປາຍທາງເນາະ ອັນນີ້ມີແທ້ເດີ ຮ້ານເຮົາມີເກັບປາຍທາງ ແຕ່ວ່າເປັນບາງແຂວງເນາະ ເກັບໄດ້ບາງແຂວງເທົ່ານັ້ນເນາະ. ແລ້ວເງື່ອນໄຂຂອງການເກັບປາຍທາງກໍຄື ອ້າຍນ້ອງຕ້ອງມັດຈຳເງິນເນາະ ໜຶ່ງສ່ວນສາມຂອງລາຄາເຄື່ອງ ຫຼືວ່າຕ່ຳສຸດແມ່ນລ້ານໜຶ່ງເດີ ໄດ້ມັດຈຳເງິນກ່ອນເນາະ. ແລ້ວກໍສາມາດເກັບປາຍທາງໄດ້ເນາະ ຮັບເຄື່ອງ ກວດເບິ່ງເຄື່ອງ ຖືກສະເປັກ ແລ້ວກໍຈັ່ງຄ່ອຍຈ່າຍເງິນເນາະ ຕາມນັ້ນເລີຍເນາະ. ແລ້ວກໍສ່ວນອ້າຍນ້ອງຜູ້ທີ່ຢູ່ນະຄອນຫຼວງເນາະ ກໍສາມາດຮັບເຄື່ອງແລ້ວຈັ່ງຄ່ອຍຈ່າຍເງິນໄດ້ເນາະ. ແຕ່ມີລູກຄ້າບາງຈຳພວກເນາະ ບາງຄົນເນາະ ທີ່ຢາກເຂົ້າມາເລືອກເອົາ ຫຼືວ່າເຂົ້າມາຮອດຮ້ານເນາະ ແມ່ນເຮົາບໍ່ໄດ້ເປີດໜ້າຮ້ານເດີ ບອກໄວ້ເລີຍເນາະ ເຮົາບໍ່ໄດ້ເປີດໜ້າຮ້ານ ບໍ່ມີລູກຄ້າ ບໍ່ມີໃຫ້ມາເລືອກເອົາ ມີແຕ່ຮັບປະກອບ ເຮົາຖ່າຍຮູບໃຫ້ ວິດີໂອຄໍຫາຕົງສະເປັກ ແລ້ວກະລູກຄ້າຈັ່ງຄ່ອຍເອົາກໍໄດ້ເນາະ. ບໍ່ເອົາກໍບອກເຮົາ ຢາກໃຫ້ປ່ຽນໂຕໃດ ປ່ຽນລັກສະນະແບບໃດເນາະ ເຮົາປ່ຽນໃຫ້ໄດ້ເນາະ. ອ້າຍນ້ອງທຸກຄົນຕ້ອງເຂົ້າໃຈວ່າເຮົາຊື້ຂາຍຫຍັງກັນເນາະ ເຮົາຊື້ຂາຍເຄື່ອງຜິດກົດໝາຍເນາະ. ເຮົາຊິມາເລືອກເອົາຄືຈັ່ງໂສ້ງ ຄືເສື້ອ ຄືເກີບ ຄືເຄື່ອງໃຊ້ໃນເຮືອນນີ້ ມັນເປັນໄປບໍ່ໄດ້ເນາະ. ເພາະວ່າໂຕຂ້ອຍເອງເນາະ ກັບພໍ່ຄ້າກໍເຊບໂຕເອງເນາະ ເພື່ອຄວາມປອດໄພທັງສອງກ້ຳສອງຝ່າຍ. ແລ້ວກໍຢູ່ນະຄອນຫຼວງເດີ ຊິໃຫ້ເຮົາໄປສົ່ງໃຫ້ຮອດເຮືອນ ແລ້ວກໍເຮົາເປັນພໍ່ຄ້າເນາະ ເຮົາບໍ່ໄປຢູ່ແລ້ວເນາະ ເຮົາຕ້ອງໄດ້ຈ້າງແກັບໄປເນາະ. ແຈ້ງອ້າຍນ້ອງຕົງໆເລີຍເນາະ ເວົ້າຕົງໆເລີຍເນາະ. ສ່ວນຢູ່ຕ່າງແຂວງເນາະ ກໍຄືທີ່ເຮົາແຈ້ງໄປເນາະ ບາງແຂວງກໍສາມາດເກັບປາຍທາງໄດ້ ບາງແຂວງກໍເກັບບໍ່ໄດ້ເນາະ. ແລ້ວກໍສ່ວນລູກຄ້າຜູ້ທີ່ເກັບປາຍທາງເນາະ ລາຄາຈະສູງກວ່າຜູ້ທີ່ໂອນເດີ. ເພາະວ່າເຮົາຈະ ຫຼຸດລາຄາໃຫ້ພິເສດ ສຳລັບອ້າຍນ້ອງຜູ້ທີ່ມີຄວາມເຊື່ອໃຈແລ້ວກໍໂອນເນາະ. ເພາະວ່າການໂອນກ່ອນນີ້ເນາະ ເຮົາຈະເຮັດວຽກງ່າຍເນາະ. ຖືວ່າລູກຄ້າໂອນເງິນແລ້ວແພັກເຄື່ອງສົ່ງ ລູກຄ້າຮັບເຄື່ອງກໍຖືວ່າໂອເຄເລີຍເນາະ. ສ່ວນລູກຄ້າຜູ້ທີ່ເກັບປາຍທາງເນາະ ຍັງມີບາງກຸ່ມທີ່ສາມາດແບບສ້າງຄວາມຫຍຸ້ງຍາກໃຫ້ເຮົາເນາະ. ເວລາເຄື່ອງຮອດປາຍທາງແລ້ວໂທຫາກໍບໍ່ຮັບເນາະ ຈັກເອົາບໍ່ເອົາເນາະ. ແບບຄັນຊິເວົ້າງ່າຍໆກໍສໍ້ຫັ້ນແຫຼະເນາະໄປເນາະ. ເພາະສະນັ້ນແລ້ວເຮົາຈຶ່ງສ້າງເງື່ອນໄຂໃຫ້ອ້າຍນ້ອງຜູ້ທີ່ໂອນເນາະ ໂອນກ່ອນ ຈະໄດ້ຮັບສິດພິເສດ ໜຶ່ງ ຂອງແຖມເນາະ ລູກປືນຈະແມ່ນໂລໜຶ່ງຂຶ້ນໄປເນາະ ແລ້ວກະລາຄາຈະຖືກກ່ອນປະມານ 5-6 ແສນພຸ້ນເດີ. ແຈ້ງເລີຍຜູ້ໃດທີ່ໂອນກ່ອນເນາະ. ສ່ວນຜູ້ທີ່ເກັບປາຍທາງກະແມ່ນຕາມທີ່ເຮົາສົ່ງເງື່ອນໄຂໄປຫັ້ນເລີຍເນາະ ລາຄາຈະແພງກ່ອນເນາະ. ຍ້ອນຫຍັງ? ໜຶ່ງ ຖ້າເກັບປາຍທາງແນ່ນອນຕ້ອງວ່າພວກບໍລິສັດເຂົາ ຂົນສົ່ງເຂົາ ເຂົາຕ້ອງເອົາເພີ່ມຢູ່ແລ້ວ ເພາະວ່າຄວາມຮັບຜິດຊອບຢູ່ນຳເຂົາເນາະ. ມີແຕ່ແຈ້ງອ້າຍນ້ອງຂັ້ນເບື້ອງຕົ້ນຈັ່ງຊີ້ແຫຼະເນາະ. ຜູ້ໃດສົນໃຈເຄື່ອງກໍແມ່ນໃຫ້ທັກມາຕາມເບີໂທວັອດແອັບທີ່ຝາກໄວ້ເທິງລິງຂອງໜ້າຈໍ ແລ້ວກະຫົວຂໍ້ເດີ. ຂໍຂອບໃຈ.